ອິນເຕີເນັດຊະກ່ອນ. ສະນັ້ນແລ້ວ ເລື່ອງຂອງ 2 ນາທີໃຫ້ເຂົ້າມາທີ່ໂປຣແກຣມເນາະ ທີ່ເປັນໂປຣແກຣມເວັບບຣາວເຊີ ທີ່ເປັນໂປຣແກຣມໂຄຣມ ຫຼືໂປຣແກຣມຫຍັງກໍແລ້ວແຕ່ ສາມາດໃຊ້ງານໄດ້. ຕອນນີ້ອາຈານກໍຄືຖາມວ່າ www.edmodo.com ເຖິງວ່າເຮົາຕ້ອງຕັ້ງໃນຖານະ ໃນຕຳແໜ່ງທີ່ເປັນຄູກໍຕາມເນາະ. ໃນທີ່ນີ້ເຮົາຈະເປັນກຸ່ມ ເຮົາຕ້ອງຕັ້ງໃນຖານະອາຈານເນາະ ເຂົ້າໄປທີ່ໂຮມ ສະນັ້ນແລ້ວເຮົາຕ້ອງກອບອີເມວຂອງເຮົາໃສ່. ແລ້ວກໍໃສ່ພາສເວີດທີ່ຕ້ອງການຈະໃສ່ເຂົ້າໄປເນາະ. ແລ້ວກໍໃສ່ອອກ. ຂັ້ນຕອນຕໍ່ມາເຮົາຈະໃຫ້ໃສ່ຊື່ ຕາມດ້ວຍນາມສະກຸນ. ໃນສ່ວນນີ້ຊິຖາມວ່າຕ້ອງເປັນຫຍັງເນາະ ຕ້ອງເປັນ Single Education ບໍ່ ເຮົາເລືອກຕົວທຳອິດເນາະ. ສະກຸນເຮົາສາມາດສະກິບຂ້າມກ່ອນໄດ້ເນາະ. ຕົວນີ້ອາດຈະຄວນໃນກ່ຽວກັບສະກິບຂ້າມໄປເລີຍ. ກຸບເນາະ ຕົວນີ້ເຮົາກຸບໄປເຝົ້າຕັ້ງກໍໄດ້ເນາະ ຕັ້ງຕາມ ໂອເຄ. ແຄ່ນີ້ເຮົາກໍເປັນກຸບທີ່ເປັນຄູອາຈານເນາະ ສະນັ້ນກໍສາມາດຄອນໂທລໃນສ່ວນທີ່ເປັນນັກສຶກສາທີ່ເຂົ້າມາໃນການສ້າງແອັດໂມໂດຂອງຕ່າງໆເນາະ. ອັນນີ້ຄືເປັນ ເຮົາມີຮູບ ເຮົາກໍອັບໂຫຼດຮູບຂຶ້ນເນາະ ເຮົາມີຮູບເຮົາກໍສາມາດອັບໂຫຼດຮູບຂຶ້ນໃສ່ ສາມາດໃສ່ລາຍງານໄດ້ ປັບຕັ້ງຄ່າຕ່າງໆ ບໍ່ວ່າຈະເປັນຂໍ້ມູນທົ່ວໄປ ແລ້ວຈະມີຂອງໂປຣໄຟ ຫຼືວ່າສະກຸນຫຍັງຕ່າງໆ ກໍຖືວ່າເນາະ ເຮົາກໍຈະມີການຕັ້ງແອັດໂມໂດ ມີຕຳແໜ່ງຄູອາຈານກໍໄດ້ສິ້ນສຸດລົງເນາະ. ຂໍຂອບໃຈທີ່ຕິດຕາມ.